ສາມມື້. ເຮີ້ຍ ຕຽມໂຕທັນຢູ່ບໍ່ນີ້? ຍາຍ ທີມຂ້ອຍເພິ່ນຍັງບໍ່ໄດ້ຫຍິບຊ້ຳ. ສາມມື້ກະ ສາມມື້ແລ້ວບໍ່ ຫຼືວ່າສາມມື້ພັກ? ນີ້ເວລາເຈົ້າວ່າງເຈົ້າກໍມາເຊັດກໍໄດ້ໂຕນີ້ ເຫັນບໍ່? ໂດຍ. ຖ້າເຈົ້າບໍ່ເຊັດນີ້ບໍ່ໄດ້ມີໃຜໄດ໋ ມີແຕ່ເຈົ້າຫັ້ນໄດ໋ນີ້. ກໍ່ສ້າງອັນນີ້ເພິ່ນເຮັດແລ້ວປັບ ນີ້ເພິ່ນກໍໄປເລີຍຮູ້ໄດ໋. ເຈົ້າບໍ່ອາຍ ມາຮອບນີ້ອາຍເນາະ. ມາຮອບນີ້ອາຍບໍ່ຊຽງ ແຕ່ກ່ອນນີ້ຍາກແລ້ວ ນີ້ລາວບໍ່ໄດ້ອາຍແລ້ວ. ຖືວ່າເປັນອີກຫຼັງໜຶ່ງ ຖືວ່າເປັນອີກຄອບຄົວໜຶ່ງເນາະ. ອັນນີ້ກໍກຳລັງເລີ່ມແລ້ວພີ່ນ້ອງ ໃກ້ຊິຄວາມສຳເລັດເນາະ ຄັນຊິເວົ້າກະ ທາງຊ່າງເຮົານີ້ຊ່ອຍກັນພີ່ນ້ອງເນາະ ບໍ່ວ່າຊິເປັນທັງເທິງທັງລ່າງ ຈັບຊ້າຍຈັບຂວາ ກຳລັງຊິໃສ່ຕິດລູກຕິ່ງເດ້ນີ້ພີ່ນ້ອງເນາະ ລູກຕິ່ງທາງໜ້າລະບຽງນີ້. ໂອ້ ເນາະ ອັນນີ້ແຫຼະພີ່ນ້ອງເນາະ ຫຼາຍຄົນກໍຫຼາຍເຮັດ ຫຼາຍຄົນກໍໄດ້ເວົ້າຫຼາຍວ່າຊ່ອຍກັນເນາະ. ບໍ່ແມ່ນຊິວ່າຫຼາຍຄົນຫຼາຍນັ່ງຫຼາຍຈ້ອງຫຼາຍມອງຫຼາຍກິນນຳກັນຊິ ມັນກໍບໍ່ແນ່ ບໍ່ແມ່ນໄດ໋ພີ່ນ້ອງເນາະ. ເອົາກະຫັ້ນແຫຼະພີ່ນ້ອງເນາະ ຖືວ່າເປັນອີກຜົນງານໜຶ່ງ ທາງທີມງານເພິ່ນໄດ້ມາຈັດແຈງ ຫຼືວ່າມາສ້າງມາພື້ນຖານເນາະ ມີວຽກງານງາມໆ ພີ່ນ້ອງເນາະ. ເບິ່ງຍາມໃດກະ ໂອ້ຍ ພື້ນຖານແໜ້ນໜາຖາວອນແນ່ນອນພີ່ນ້ອງເນາະ ເຮືອນຫຼັງນີ້ກະ ເອົາ ມີແຕ່ວ່ານີ້ແຫຼະເນາະ ຄ່ອຍປັບປຸງ ຄ່ອຍດູແລເອົາບາດນີ້. ແຕ່ວ່າທາງຄອບຄົວເພິ່ນນີ້ ຜູ້ຊາຍດູແລນີ້ບໍ່ໄດ້ມີໄດ໋ພີ່ນ້ອງເອີຍເນາະ. ອັນນີ້ກໍຊິຫົວໜ້າຄອບຄົວ ຄັນຊິເວົ້າກັນເນາະ ນອກຈາກພຸ້ນແຫຼະ ທາງນ້ອງໃຈດີເນາະ ໃຫຍ່ໂຕເປັນສາວພຸ້ນແຫຼະ ຈັ່ງຊິມີຄອບຄົວ ແລ້ວກໍມາດູແລບົວລະບັດຮັກສາເອົາບາດນີ້ເນາະ. ຕ່າງຄົນຕ່າງເບິ່ງດູແລເອົາແຍງເອົາ. ເອົາ ບໍ່ໄດ້ພໍ້ນານແຫຼະ ເປັນເດືອນແລ້ວບໍ່ຈັກ ເປັນເດືອນແລ້ວບໍ່ໄດ້ເຂົ້າກ້ອງບໍ່ຊຽງນີ້ ນານແລ້ວພີ່ນ້ອງ. ທາງນ້ອງເພິ່ນກໍສ່ວນຫຼາຍພໍ້ແຕ່ທາງຜູ້ເປັນແມ່. ໂອ້ຍເນາະ ເອົາ ອັນນີ້ຊ່າງເຮົາກຳລັງເທພື້ນເນາະ. ໂດຍ. ອໍ ພີ່ນ້ອງ ເທພື້ນສະໄປແບບນີ້ເລີຍນີ້ເນາະ. ຄືບໍ່ເຮັດອັນເປັນກອງເອົາ ຊ່າງເຮົາ ກອງເອົາແຮ່ຊາຍມາເປັນກອງໆໆນີ້ ໂອ້ຍ ຄືວ່າໄດ້ເນາະ ມັນກະວິຊາກອນມັນແຕ່ລະຄົນກໍບໍ່ຄືກັນພີ່ນ້ອງ. ແບບນີ້ນີ້ຊິ ອັນນີ້ເຕັບຢູ່. ເອົາ ຈັບນີ້ໃຫ້ຜູ້ຊ່າງແປັບໜຶ່ງ. ເອົາ ພີ່ນ້ອງເອີຍເນາະ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເດີເນາະ ອີກຊ່ອງທາງໜຶ່ງ ຝາກທາງພໍ່ແມ່ພີ່ນ້ອງ FC ປ້າລຸງເນາະ ຕິດຕາມນຳກັນ. ມາແຕ່ໃສນະ? ນ້ຳ ເຈັບທ້ອງ ເຂົ້າຫ້ອງນ້ຳ ລອງຫ້ອງນ້ຳໃໝ່ເດ້ ລອງຫ້ອງນ້ຳໃໝ່. ໂດຍ. ໂອ້ ເຫັນຢູ່ບໍ່ ລາວຂຽນປ້າຍໄວ້ຫະ 2000 ກໍຄື 20000 ແຫຼະ. ແມ່ນບໍ່? ຕິດຫ້ອງນ້ຳຫະ ວ່າດອກ ຫ້ອງນ້ຳນ້ອງດອກແຄບໍ່? ແມ່ນ. ບໍ່ແມ່ນເຈົ້າບໍ່ໄປລັກຂຽນ? ໂອ້ຍ ຊື່ຂ້ອຍຊິແບບນັ້ນ ຂ້ອຍນັ້ນ ຂ້ອຍຂຽນຈະໂຫດກວ່າອັນນີ້. ບໍ່ ບໍ່ມີໃຜຢູ່ເລີຍບໍ່? ບໍ່ມີ ແຕ່ວ່າເປີດປະຕູໄວ້ຢູ່ນະ. ໄປໃສຊະນີ້ ບໍ່ໄດ້ມີໃຜຢູ່ບໍ່ລະ? ນ້ອງດອກ ເຮືອນດອກແຄ ດອກແຄເນາະ ຢ້ານລາວໄປຊັກເຂົ້າແມ່ເຖົ້າ ຊັກເຂົ້າ. ວ່າເດີຊະເນາະ ເພື່ອວ່າເຮືອນນີ້ເປີດໄວ້ຢູ່ເນາະນະ ປະຕູໜ້າຕ່າງ. ເອົາ ລົດລາວເດ້ ແຕ່ວ່າລົດບໍ່ເຫັນ ບາງເທື່ອກະລາວໄປໃສນະ ບໍ່ຮູ້ຄືກັນ. ແຕ່ວ່າໄດ້ຍິນຄືວ່າທາງໃນບ້ານນີ້ເພິ່ນປະກາດ ຄືວ່າກ່ຽວກັບມາເຮັດສຳມະໂນຄົວຫຍັງສັກຢ່າງນີ້ແຫຼະ ວ່າ ໂອ້ ຢ້ານລາວໄປເຮັດໃບສຳມະໂນຄົວກັນ ນ້າສາວກໍໄປ ນ້າສາວ. ແມ່ນບໍ່? ໂດຍ ຢູ່ບ້ານສະກີນ. ອໍ ແມ່ນແລ້ວຊະ ໂອ້ ຍິນເຂົາເຈົ້າຍິນແຈ້ງມາຢູ່ ແມ່ນແລ້ວ ຍັງໄປພຸ້ນຊະເນາະ. ເອົາ ໃກ້ແລ້ວເນາະ ທາງນີ້ກະ. ໂດຍ ໃກ້ແລ້ວ ອີກບໍ່ກີ່ມື້ນີ້ກະຂຶ້ນຢູ່ເດ້ນີ້. ດຽວຖາມທາງຊ່າງເຮົາເນາະ. ໂດຍ ໂດຍ ໂດຍ. ມື້ວານນີ້ກະມາແລ້ວກະ ໂອ້ ພີ່ນ້ອງເອີຍ ຟ້າຝົນຕົກ ໃສ່ອຸປະກອນເຄື່ອງລາວກະໜ້າເສົ້າຫຼາຍເຕີບ ລາວກະ ລາວຢ້ານເຄື່ອງລາວຕາຍ ແກງຫົວມາແລ້ວ ລືມກົ້ມຫົວຊິວ່າເປັນຫຍັງນີ້ວະ ໄວລາວວະ. ສີເຮືອນນີ້ເນາະ ເຂົ້າກັນດີພີ່ນ້ອງ ງາມໆ. ສີ ໃສ່ສີຂາວຕັດ ຂາວຕັດຂອບແດງ ງາມຢູ່. ໂອເຄ ໄປລົງຄລິບກັນໄດ້ບໍ່ຊຽງ? ໂດຍ ໂດຍ ໂດຍ. ສະບາຍດີ. ໄປເນາະ ຈັ່ງວ່າກັນ. ເອົາ ອັນນີ້ດຽວໃຫ້ທາງເຈົ້າພາບເຮືອນເພິ່ນເອົາໄປໃຫ້ທາງຊ່າງເຮົາກ່ອນ. ຈັກຊິແມ່ນຫຍັງລະ ນ້ຳເປັບຊີກັບນ້ຳແດງມາຝາກ. ຮະ ລືມເອົາກຸນແຈລົດໄປບໍ່ນະ? ຈອດຢູ່ຫຼັງ. ເອົາລົດ ເອົາເຊື່ອງໄວ້ ແລ້ວກໍໃຫ້ລາວຫາເດີ. ກໍຈອດຢູ່ຫັ້ນ ຄັນຈະນັ່ງຍັງບໍ່ເປັນຫຍັງ ຄັນເຈົ້າໜີແລ້ວລະ. ບ້ານກະດັບເຂົາລັກເລີຍ. ຫັ້ນເນາະ. ລົດ ຖ່າຍຄລິບທັງນີ້ທັງນັ້ນ ເຂົາເອົາໄປບໍ່ຮູ້. ລົດອັນວ່າກຳລັງຫາກະຊື້ມາຊ້ຳເນາະ ບັດຄັນທີສອງມັນຊິເຫ່ຍອີກ ພໍແຮງອີກແລ້ວ. ເຊື່ອໃຫ້ເຂົາເດ້. ຂ້ອຍກໍເວົ້າແຕ່ລາວ ຂ້ອຍກໍ ຄືກັນອີກ. ບໍ່ ເຫັນແລ້ວແຫຼະຈຸມເຈົ້າ. ຄົນຢູ່ຫຼາຍຢູ່ນີ້ບໍ່ເປັນຫຍັງ. ຢູ່ພຸ້ນ. ເວົ້າເຖິງຄັນຄົນບໍ່ມີເນາະ ລົດຈັກເຮົາໄປຈອດມົ້ວລະລືມກຸນແຈ. ມັນບໍ່ເປັນຫຍັງດອກ. ແຕ່ເຮົາຈອດແລ້ວເຮົາລັອກຄໍໄວ້ ມັນຍັງເອົາໄດ້ເນາະ. ອ້າວ ມັນຫັກໄປເລີຍຄັນກ່ອນ. ພວກຂີ້ລັກມັນເກັ່ງເດ້. ລົດຍັງບໍ່ຊິຫາເງິນຊື້ໄດ້. ໂອ້ຍ ພີ່ນ້ອງ ບໍ່ແມ່ນງ່າຍໆເນາະ. ເອົາລະ ໃຊ່ ນີ້ຈັບຫູມັນນີ້ກໍໄດ້ນີ້. ນ້ຳກ້ອນມີບໍ່ ຫຼືວ່າແນວໃດນີ້ເນາະ. ໄປ ຍ່າງພາຂຶ້ນໄປເບິ່ງເທິງເຮືອນແດ່ ເຮືອນງາມເປັນແນວໃດເນາະ. ເນາະ ໃຄຢູ່ ມື້ຄືນນີ້ຝົນບໍ່ຄ່ອຍຕົກເນາະ. ຕົກແຕ່ຊ່ວງແລງໆ. ໂອ້ ບັນໄດເຮົາຮຽບຮ້ອຍເລີຍເນາະ. ບໍ່ໄດ້ສັ່ນໃດ. ໂອ້ຍ ສະບາຍດີອີກຮອບເດີຊ່າງເດີ. ໂດຍ ເປັນໄດ້ໄລ່ລະບໍ່ອຸປະກອນ? ໃຄຢູ່ຊະເນາະ. ເປີດຕິດບໍ່ໄດ້ ໄໝ້ຄອດກຸ້ມນັ້ນພໍແຮງເດ້ເນາະ. ເຮັດງານນີ້ບໍ່ມ່ວນໄດ້ແຫຼະ. ໂອ້ຍ ໄປຊິເລີ່ມໃໝ່ອີກກໍພໍແຮງເນາະ. ເຄື່ອງນີ້ມັນບໍ່ແມ່ນໜ້ອຍໆເດ້ນີ້ ລາຄາ. ນ້ຳກ້ອນມີແລ້ວບໍ່ອ້າຍ? ຫັ້ນແຫຼະ ພາກັນ ເມື່ອຍກໍເຕີມເນາະ ກິນໄປລະ. ນີ້ແຫຼະນີ້ເນາະ ເຫຼືອແຕ່ຕິດໄປນີ້ເນາະ ເພິ່ນໄປນີ້ ຢູ່ໂຊນພຸ້ນ. ນຳກັນຈັກຄົນມື້ນີ້ ສີ່ບໍ່? ເອົ້າ ອັນນັ້ນເດ້ ສະເພາະນ້ອງປູນາເດ້. ຖ້າວຽກບໍ່ໄດ້ມາມື້ນີ້ເນາະ ສາມສີ່ຄົນ. ຫ້ອງໃດ? ຫ້ອງນອນ. ເອົາຫ້ອງໃດ? ເອົາ ຄືເລືອກຫ້ອງນີ້. ເອົ້າ ເປັນຈັ່ງໃດຄືເລືອກຫ້ອງນີ້? ກໍເລືອກຫ້ອງນີ້. ອ້າຍວ່າຫ້ອງເທິງບໍ່ໄດ້ຄັກ ຕາເວັນອອກເປີດໜ້າຕ່າງມານີ້ ທັງປຸເລີຍ. ບໍ່ເລືອກຫ້ອງນີ້. ເລືອກທາງນີ້ເນາະ. ມັກຕາເວັນຕົກເນາະ. ໄປນອນໄປ ນອນ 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 ນອນ. ແລ້ວໄດ້ເນາະ. ເຫຼືອແຕ່ເຂົ້າພານີ້ກໍຊິປະມານນີ້ແຫຼະເນາະ ຢູ່ລິມໆກັບຂອບນີ້. ໃຊ່ບໍ່? ປັດກວດໃສ່ ແມ່ເຈົ້າໄປໃສ? ໄປປູກເຂົ້າ. ປູກເຂົ້າໃຜນະ? ປູກເຂົ້າແມ່ເຖົ້າ. ມັນມີຕູ້ນີ້ບໍ່? ໂດຍ. ເອົ້າ ຄືຍັງບໍ່ແລ້ວບໍ່ ປູກເຂົ້າກະ? ຫາກະປູກເມື່ອວານແຫຼະ ມື້ນີ້ ຢ້ານມື້ນີ້ແຫຼະແລ້ວ. ພໍໄດ້ມື້ເລີຍເນາະ. ເອົາ ຊ່ອຍກັນ ພໍໄດ້ເຂົ້າເປັນໝາກ ພໍໄດ້ແບ່ງກັນກິນເນາະ. ໂດຍ. ໃຄກວ່າເຮົາບໍ່ເຮັດຢູ່ໄດ໋ພີ່ນ້ອງເອີຍ. ບັດນີ້ອັນ ວ່າວຂີ້ລືນີ້ຢູ່ນຳເຈົ້າມື້ນີ້? ໂດຍ. ຍອມໃຈລະຂ້ອຍ ວາງໄດ. ອາຍຸຍັງວ່າຢູ່ນຳເຈົ້າໄດ້ຢູ່ເນາະ. ໂດຍ. ລະວັງແຕ່ລາວອອກໄປຖະໜົນຫົນທາງພຸ້ນແຫຼະ. ເດັກນ້ອຍມັນດື້. ເອົາ ກະຕິດຕາມເບິ່ງນຳກັນອີກເນາະ ອີກບໍ່ກີ່ມື້ເນາະ ປະມານຈັກມື້ເຮົາຊ່າງ ຄາດວ່າ ຄາດໝາຍ ຊິໄດ້ແຈ້ງບອກທາງພໍ່ລຸງ FC ວ່າ ອີກສາມມື້. ຮະ? ສາມມື້. ຈັກມື້ນະ? ສາມມື້. ສາມມື້. ເຮີ້ຍ ຢຳໂຕທັນຢູ່ບໍ່ນີ້? ຍາຍ ຈິມຫອຍເພິ່ງຍັງບໍ່ໄດ້ຫຍິບຊ້ຳ. ສາມມື້ ສາມມື້ແລ້ວບໍ່ ຫຼືວ່າສາມມື້ພັກ? ສາມມື້ແລ້ວ ມື້ນີ້ພັກມື້ດຽວ. ດອງຢູ່ບ້ານນີ້ມື້ນີ້ ມີດອງຢູ່ບ້ານ ພັກມື້ດຽວ. ພັກກໍພັກ. ມື້ນີ້ພັກ ແລ້ວກໍອີກສາມມື້. ອີກສາມມື້ ເອີ ບັນໄດກໍມື້ໜຶ່ງ ເອີ ແຕ່ງໃນມື້ໜຶ່ງ ໃສ່ໄດ້ອີກເດ້ ມື້ນີ້ເນາະ. ແມ່ນແຫຼະ. ໂຊນຮອບເທິງນີ້ ມື້ໜຶ່ງ. ໂອ້ ພໍຈັ່ງວ່າມັນຂາດອັນນີ້ຊະເນາະ ຂາດໄມ້ຝານີ້ ຊັ້ນແລ້ວແລ້ວນີ້ເນາະ. ແລ້ວ. ໂອ້ຍ ເນາະ ເອີ ເອົາ ອົດເອົາອີກຈັກໜ່ອຍເນາະ. ຈະວ່າມື້ນີ້ເດີນທາງມາບໍ່ຈັກຈັ່ງກະ ມື້ນີ້ຊິໄດ້ເຂົ້າລູກຕິ່ງຢູ່ນີ້ ຕິ່ງກ່ອນມື້ນີ້ ມື້ນີ້ແລ້ວກໍກັບບັນໄດບໍ່? ເທພື້ນ ໄດ້ຫຍັງ ໄດ້ຫຍັງ ອີກສາມມື້. ໂອ້ ເຈົ້າຂອງເຮືອນນີ້ທຳໂຕຖືກຢູ່ບໍ່ນີ້ ໄວຢູ່ເດ້. ມີແນວແບບອັນນີ້ຢູ່ບໍ່ ໃກ້ຊິມື້ຂຶ້ນເຮືອນຊານນີ້ ມີແນວເຊີໄພແບບທາງ FC ຢູ່ບໍ່ ທາງທີມງານຢູ່ບໍ່ ມື້ຂຶ້ນເຮືອນຊານນີ້? ໂອ້ໂຫ ຮະ? ໂອ້ ບໍ່ຮູ້ເລີຍ. ເຈົ້າຮູ້ບໍ່ ຂ້ອຍຖາມແມ່ເຈົ້າວ່າມື້ນັ້ນວ່າມື້ຂຶ້ນເຮືອນນັ້ນ ເອື້ອຍຊິມີຫຍັງອັນເຊີໄພທາງ FC ຢູ່ ລາວວ່າມີແຕ່ແກງໜໍ່ໄມ້ກັບໝາກຫຸ່ງລາວ ໄປບໍ່ເປັນເດີຂ້ອຍນະແມ່ເຈົ້າ. ເອີ ໂອ້ຍເນາະ ມີແຕ່ອັນນີ້ລະ ປັດກວາດເນາະ. ໂດຍ. ໃຫ້ຊ່າງເພິ່ນເທພື້ນແລ້ວຮຽບຮ້ອຍ ຈັ່ງຂຶ້ນມາປັດກວາດ ປັດກວາດແລ້ວ ແລ້ວກໍຈັ່ງລ້າງທັງລຸ່ມ ຄວາມສະອາດ. ນີ້ເວລາເຈົ້າວ່າງເຈົ້າກໍມາເຊັດກໍໄດ້ໂຕນີ້ ເຫັນບໍ່? ໂດຍ. ຖ້າເຈົ້າບໍ່ເຊັດນີ້ບໍ່ໄດ້ມີໃຜໃດ ມີແຕ່ເຈົ້າຫັ້ນເດ້. ໂດຍ. ເຂົາຊ່າງອັນນີ້ເພິ່ນເຮັດແລ້ວປັບ ດຽວນີ້ເພິ່ນກໍໄປເລີຍ ຮູ້ໄດ. ໂດຍ. ເອົາຜ້າມາເຊັດ ສູມາເຊັດໂຕນີ້ ເອີ ເອົາເສື້ອຜ້າຂ້ານແລະຊຸບນ້ຳເນາະ ໂດຍ ຂ້າງໃນຂ້າງນອກ ງາມບາດນີ້. ໄປຢູ່ດອກ ເປັນຜູ້ແສບຜູ້ສາວ ເປັນຜູ້ຍິງຢູ່ ຊິດູແລເຮືອນຊານນີ້ຊິງາມຢູ່ດອກເນາະ. ປັດກວາດຫັ້ນແຫຼະ ທາງຜູ້ເປັນແມ່ກໍເປັນຜູ້ຍິງຢູ່ ເລື່ອງເຮືອນຊານລາດແປ້ງກໍຊິສະອາດສະອ້ານຢູ່ດອກ. ໄປຍ່າງເຂົ້າໄປເບິ່ງກ່ອນ ຫ້ອງນອນເຈົ້າເປັນຈັ່ງໃດ? ເອີ ເນາະ ເລືອກຫ້ອງນີ້ກໍໄດ້ເນາະ ຫ້ອງເທິງຫັ້ນກໍໄດ້ ຄັນຊິເວົ້າກັນ ຄັນຊິເວົ້າກັນ ມຸມມອງມັນໄດ້ເບິດນະພີ່ນ້ອງ ເພາະວ່າມັນໜ້າຕ່າງ ໜ້າຕ່າງຊ້າຍຂວາ ຕິດບໍ່? ໂອ້ QC ຕ້ອງເປັນວິນເດີນີ້ ດົມເດີນີ້. ໂອ້ ເນາະ ຊ່າງງານນີ້ເພິ່ນເຮັດຕິດໄມ້ຝາພີ່ນ້ອງ ລະອຽດຄັກອີ່ຫຼີ ຕິດເລີຍ. ເອົາ ອີກສາມມື້ ຮຽບຮ້ອຍເນາະ. ແຕ່ວ່າແມ່ນບໍ່ສາມມື້? ແມ່ນ. ເອົາ ມັນຍັງໜ້ອຍໜຶ່ງເດ້. ເອີ ຄືວ່າແລ້ວເຂົ້າຜານີ້ມື້ໜຶ່ງເນາະ ອັນນີ້ກໍເຂົ້າຕົວນີ້ ແລ້ວກໍນັ້ນກໍແລ້ວແຫຼະພີ່ນ້ອງເອີຍ. ມື້ນີ້ກໍເທພື້ນນຳແດ່ ເອົາແລ້ວຢູ່ແລ້ວເນາະ. ໂດຍ. ໄປ ຍ່າງໄປເບິ່ງຫ້ອງທີສອງກ່ອນບາດນີ້ ຣີວິວເບິ່ງກ່ອນ ເປັນຈັ່ງໃດ. ປະຕູໜ້າຕ່າງຍັງຄັກຢູ່ບໍ່? ເອີ ມີແຕ່ຜູ້ກັນອັນນີ້ເນາະ. ຫ້ອງນີ້ນີ້ແຫຼະ ນີ້ຄັກ ຕາມຜູ້ຊຽງບັກນີ້ ເປີດໜ້າຕ່າງ. ຫ້ອງນີ້ງາມກວ່າ. ຮະ? ວ່າຫ້ອງນີ້ງາມ. ຕາມມັກດອກວ່າ ຄັນວ່າຊິເລືອກຢູ່ນະ ແຕ່ວ່າຕາມຜູ້ຊຽງຢູ່ ຄິດວ່ານີ້ຫ້ອງນີ້ ເພາະວ່າຕື່ນມານີ້ເປີດໜ້າຕ່າງຮັບແສງອາກາດນີ້ ໃຫ້ລົມມັນເຂົ້າມາ ມັນກໍໄດ້ເບິດນັ້ນລະ ຫາກແລ້ວແຕ່ຄົນມັກຄືວ່ານະ. ຕື່ນ ຕື່ນ. ໂອ້ໂຫ ຕົກໃຈ. ເອົ້າ ນອນໄດ້ເຮືອນງາມເດ້ ນອນຕື່ນສວຍເນາະ ເຄາະແລ້ວບາດນີ້. ບໍ່ຕິ. 8 9 ໂມງເລີຍ ຈີດີ ແມ່ເຈົ້າເອີ້ນນີ້. ເຂົາບອກໃຜຊິຕື່ນເນາະ. ຮະ? ບໍ່ເຄີຍຕື່ນໄດ໋ສ່ຳນັ້ນ. ເຕັມທີ່ນີ້ເຈົ້ານອນຕື່ນຈັກໂມງເອົາ? 5 5 ໂມງເຊົ້າ. ໂດຍ ບາງເທື່ອກໍ 5 ກາຍ 40 ບາງເທື່ອກາຍ 2 ໂມງສ່ຳນັ້ນ. 5 ໂມງເນາະ. ໂດຍ. ຄັນວ່າ 9 ໂມງກໍແບບນີ້ໂລດແຫຼະ. ອັນນີ້ສົມມຸດແມ່ເຈົ້າເດີ ມາເອີ້ນເດີ. ໂດຍ. ເຈດີ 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 ຕື່ນ ຕື່ນ ໄປປູກເຂົ້າອີກວ່າ. ອໍ ມີຫຍັງລາວ ລາວເອົາຫຍັງມາຂາຍ ລົດລາວຄວັນໄໝ້ແທ້ນະບໍ່. ໂອ້ ຜູ້ໃຫຍ່ນີ້ຂາຍນີ້ພີ່ນ້ອງເບິ່ງ ລົດຈົນວ່າໄໝ້ຄວັນລຸກຄຸກຄົວ ຊາລາເປົາ. ກິໂລເນາະ ຂາຍຊາລາເປົາກັນ. ເອົາ ນີ້ຊິເປັນຂອບງາມໆ ໄມ້ຍາວ 5 ແມັດ 6 ແມັດ ພີ່ນ້ອງ ເອົາມາດູຄັກແລ້ວ ເຫັນຕັດ. ເອົາໃສ່ນ້ອງເຈົ້າລະ ໄປເລີຍບາດນີ້. ເອັດ ນ້ອງເຫ່ຍລະ. ໂອ້ຍ ບໍ່ ມາທ່ຽງນີ້ຂ້ອຍຕ້ອງໄກ່ນະ. ໂອ້ ຂ້ອຍກໍວ່າລາວນັ່ງຫຼິ້ນລຸ່ມພຸ້ນຕິ. ເອົາ ຢ້ານບໍ່ເວົ້າເນາະ ວ່າແຕ່ລືມບໍ່ໄດ້ເດ້. ເອົາ ຂ້ອຍກໍຊິລືມຄືກັນເດ້. ເອົາບໍ່ຊາລາເປົາ? ກິນບໍ່? ໄປ ລົງໄປກໍໄດ້ ໄປ ລົງໄປເບິ່ງກ່ອນກໍໄດ້ ເອົາໃຫ້ນ້ອງເຈົ້າ. ໂດຍ. ລາວເວົ້າວ່ານີ້ໄດ້ກໍນີ້ນະ ຊາລາເປົາຊິບໍ່? ອ່ະ ດຽວກໍຊື້ໃຫ້. ເອັດ ມາ ຜູ້ບ່າວນ້ອຍ ມາ ມາ ມາເອົາ. ລາວເອີ້ນຫຍັງນະ ເບິ່ງແດ່. ເລີຍ ລາວອາຍ ຄົນຂີ້ລຶຊິບໍ່? ໄປເບິ່ງກໍໄດ້ ຈອດຢູ່ທາງໂຄ້ງຊ້ຳ ສຽວເລີຍຂ້ອຍ. ເອົາເບິ່ງເດີ ລື່ນເດີ. ອູ້ ນີ້ຂາຄວັນໄໝ້ລົດ. ໄປບອກລາວ ເອົາຈັກກ້ອນ ແລ້ວແຕ່ເຈົ້າຊິກິນ. ບໍ່ນະ ວ່າຖາມ ກ້ອນເທົ່າໃດກໍ? ກ້ອນ 10 ພັນ ກ້ອນ 10 ພັນ. ເອົາຈັກກ້ອນ? ເອົາໜຶ່ງກໍພໍ ມັນແພງ. ເອົາໃຫ້ນ້ອງເຈົ້າກ້ອນໜຶ່ງເນາະ ແບ່ງຄົນໆ ເອົາສອງກ້ອນກໍໄດ້. ໂອ້ ໂອ້ ດີໆ ອັນນີ້ເນາະ ເອົາແມ່ນລະ ດີໆ ເອົາແມ່ນ. ເອົາ ຂອບໃຈເດີນະ. ໂອ້ຍ ບ່າວ ໂອ້ ໄດ້ລໍເລີຍເນາະ. ກ້ອນ 10 ພັນ ນ້ຳມັນມັນແພງລາວວ່າ ຊ່ວງນີ້ລາວວ່າ. ອູ້ປະ ເອົາໃຫ້ຊ່າງນຳສີ່ກ້ອນ. ອໍ ໄປ ລົງໄປພຸ້ນລະ. ນະບ່າວເອົາ ບໍ່ ບໍ່ ເອົາໄວ້ໂລດ. ນະບ່າວຊື້ເລີຍ. ບໍ່ ບໍ່ກິນ ເອົາໃຫ້ນ້ອງເຈົ້າໂລດ ລາວວ່າບໍ່ໄດ້ກິນ. ເອົາໂລດ ແບ່ງນ້ອງເຈົ້າໂລດ ໄປພຸ້ນລະ ໄປໃຫ້ລາວກິນຢູ່ເຮືອນພຸ້ນເດີ. ກ້ອນ 10 ພັນ. ພໍກິນຢູ່ບໍ່ 10 ພັນ? ຈັ່ງວ່າເຮົາບໍ່ໄດ້ນະ ກິນ ຕະກີ້ເຫັນແຕ່ວ່າບຸນນັ້ນແຫຼະ ລອງເບິ່ງ ກໍຊິແຊບຢູ່ດອກເບິ່ງນີ້. ນະບ່າວກິນ ແຕ່ວ່າເຮົາບໍ່ ນະບ່າວບໍ່ກິນ ບໍ່ຄ່ອຍກິນຊາລາເປົາ ບໍ່ຄ່ອຍມັກ. ອ້າວ ຊື້ໃຫ້ຄົນອື່ນເອົາໄລ່ຢູ່ ກິນໂລດ ກິນ ນີ້ໃຫ້ນ້ອງເຈົ້ານີ້ ລາວຢາກຢູ່ນີ້ ເອົາໄວ້ໃຫ້ ໃຫ້ກິນລູກ. ນ້ອງຢາກ ເອື້ອຍຈັບໄວ້ຢູ່. ບໍ່ ໄປ ເອົາອັນນັ້ນ ເອົາໃຫ້ນ້ອງເຈົ້າ. ມາຕະຕະກູ. ເອົາເບິດກ້ອນໜຶ່ງນະກໍຢູ່ແລ້ວ ບາດນີ້ບໍ່ໄດ້ແອວແລ້ວ ກິນເບິດມື້ແລ້ວມື້ນີ້ ບໍ່ຕ້ອງແອວ ບໍ່ຕ້ອງຫຍັງແລ້ວ ກິນແລ້ວກໍນອນ. ເດັກນ້ອຍຊິມີຫຍັງ? ອາຍົງ ອາຍ ອາຍ ລາວອາຍ. ໄປ ເອົາເມືອເຮືອນພຸ້ນ ພາລາວມາກິນຢູ່ຕຽງພຸ້ນ ໄປ. ໄປ. ເນາະ ປູນນີ້ເພິ່ນເທແບບນີ້ເລີຍພີ່ນ້ອງ. ລື່ນ ລື່ນ ລື່ນ. ເອົາ ເອົາແຫຼະ ເອົານ້ອງກິນເຂົ້າຢູ່ນີ້ກ່ອນ. ອັນນັ້ນເອົາ ມັນກິນເບິ່ງຢູ່ຫັ້ນແຊບຢູ່ບໍ່? ກ້ອນລະ 10 ພັນ. ກັດ ເຈ້ ລາວອາຍ. ຊື່ຫຍັງເກາະ? ອາເລຍ ອາເລຍ. ຄ້າຍໆ ມາແຕ່ເກົ່າບໍ່ອາຍ ມາຮອບນີ້ອາຍເນາະ. ມາຮອບນີ້ອາຍບໍ່ຊຽງ ແຕ່ກ່ອນນີ້ຍາກແລ້ວ ນີ້ລາວບໍ່ໄດ້ອາຍແລ້ວ. ເອົາ ກິນ ກິນ ບໍ່ກິນເນາະ ອາຍ ບໍ່ວ່າເຮີ້ຍ. ບໍ່ອາຍນະ. ເອົາ ກິນ ຈັກໜ່ອຍລາວວ່າຊິເມືອແລ້ວ ໄປວຽກຕໍ່ອີກກ່ອນ. ຈັກໂມງກໍແມ່ເຈົ້າມາບັດນີ້? ເອົາ 11 ໂມງພຸ້ນ. ຊ່ວງປະມານທ່ຽງບໍ່? ໂດຍ. ລາວແພງໄວ້ກິນນີ້ ເຂົາອ້າງ. ຂະໜົມອັນນີ້ພີ່ນ້ອງ ຊາລາເປົາຫວຽດເນາະ ລາວຂາຍ. ແຊບເດ້. ເຫັນແຕ່ວ່າບຸນບ້ານປ່າແລ້ວລາວກິນ ແມ່ ຊຽງບໍ່ຄ່ອຍມັກປານໃດ ຊາລາເປົາ ບໍ່ຄ່ອຍມັກກິນປານໃດ. ເອົາ ຫັ້ນແຫຼະເນາະ ແຊບໆ ໄປ ມີແຕ່ວ່າແລ້ວ ດຽວມາຢ້ຽມຢາມຖາມຂ່າວໃໝ່ເດີ. ເອົາ ດູແລເບິ່ງນ້ອງເນາະ ມື້ນີ້ກໍຮັບຜິດຊອບດູແລນ້ອງ. ດີແລ້ວ ດີແລ້ວເນາະ. ເອົາໄມ້ໃໝ່ເບິ່ງ ນຳພາ. ໂອເຄເນາະ ໄປເບິ່ງລອບໆນຳກັນອີກເນາະ. ນີ້ກະຖ້າວ່າໄມ້ຝາໂຊລາມາຄົບນີ້ ໂອ້ ຍັງແລ້ວແຕ່ມື້ວານນີ້ ນີ້ພີ່ນ້ອງເນາະ. ກໍເລີຍແບ່ງຕົວນີ້ກ່ອນເນາະ ເທພື້ນ. ໂອ້ ດິນນີ້ກໍໂພດໂພເນາະ ເຈີນຫຼາຍພີ່ນ້ອງເອີຍ ເປື່ອຍ. ເອົາ ໜ້າຈະເປັນຊ່ວງແລງໆ ຊ່ວງອາກາດເຢັນໆ ໜ້າຈະແລ້ວເທພື້ນມື້ນີ້ນີ້ພີ່ນ້ອງ ເພາະວ່າຊ່າງເພິ່ນສາດໄປເບິດແລ້ວ ໜ້າຈະສຳເລັດມື້ນີ້ເນາະ. ຟັງເບິ່ງວັນເວລາຊ່ວງແລງໆ ພີ່ນ້ອງ ຖ້າວ່ານັ້ນກໍໄດ້ຊິມາຢ້ຽມຢາມຖາມຂ່າວອັບເດດເບິ່ງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງກ່ອນເດີເນາະ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ລາພີ່ລານ້ອງໄປກ່ອນເນາະ ຫຼືວ່ານັ້ນກໍດຽວໄປຢ້ຽມຢາມທາງບ່າວຕະໂລເຮົາອີກເນາະ ຢູ່ພຸ້ນແຫຼະ ເຮັດຄອກເປັດຄອກໄກ່ລ້ຽງຢູ່ ລາວກັບພີ່ນ້ອງເນາະ ໄປເບິ່ງນຳກັນ. ຖືວ່າເລີ່ມສ້າງອາຊີບ ເລີ່ມມີພື້ນຖານເນາະ ລາວກໍດີໆ ພີ່ນ້ອງເນາະ. ແຕ່ວ່າອັນນີ້ກໍເຂດຂອງທາງນ້ອງໃຈດີ ກໍລໍວັນເວລາອີກ 3 ມື້ ທາງຊ່າງເພິ່ນໃຫ້ຄຳຕອບແລ້ວເສັດສິ້ນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ມາແລ້ວ ໂອ້ ເອົາ ໃຜຢູ່ສະເນາະ ແລ້ວແຫຼະ. ເອົາ ແລ້ວ ແລ້ວກໍມາກັບພັກຜ່ອນເນາະ. ເອົາ ບາຍບາຍເລີຍພີ່ນ້ອງເດີ.